ຳງານຕໍ່ ຫາເງິນພີ່ນ້ອງ. ພັກໜຶ່ງມື້. ຖະໜົນເລກ 9. ກັບເຂົ້າເມືອງ ອັນນີ້ຫຼັກ 16 ເດີພີ່ນ້ອງ ຫຼັກ 15 16. ກຽມພ້ອມແລ້ວເດີ 15 16. ກຽມພ້ອມຊິເມືອເດ້. ຖະໜົນເສັ້ນນີ້ ລົດໄທ ລົດລາວ ລົດຫວຽດ ລົດຈີນ ຜ່ານໝົດເລີຍພີ່ນ້ອງເອີຍ. ມີແຕ່ຄັນແບບບິກໆ ບິກໆ ຄັນແບບໃຫຍ່ໆ ຂະຫຍາຍອອກເປັນສີ່ເລນນີ້ກໍຊິໂອເຄຢູ່ພີ່ນ້ອງ. ອັນນີ້ສອງເລນສວນນີ້ມັນຍັງນ້ອຍຢູ່ ສຳລັບລົດບັນທຸກມັນເຍອະ ມັນຫຼາຍ. ຖ້າລົດບໍ່ຫຼາຍນີ້ມັນກໍອີກແບບໜຶ່ງ ອັນນີ້ລົດເຍອະຫຼາຍຈິງໆເລີຍ. ແຕ່ລະຄັນມີແຕ່ພ່ວງ 18 24 ພີ່ນ້ອງເອີຍ. ແຕ່ລະຄັນນະບໍ່ທຳມະດາ. ເອົາ ຂໍໃຫ້ປັງໆ ໝານໆ ເດີພີ່ນ້ອງເດີ ມື້ນີ້ວັນສຸກອີກແລ້ວຄັບຜົມ. ປັບໆ ສຸກເສົາເຂົ້າມາອີກແລ້ວພີ່ນ້ອງ 15 16 17 ພรุ่ງນີ້ຂະໜົມໄທ ວັນນີ້ຂະໜົມລາວ. ເອົາ ລໍເດີພີ່ນ້ອງເດີ ລໍຕິດຕາມຄັບຜົມ. ເຮັງໆ ລວຍໆ ທຸກທ່ານທຸກຄົນນີ້. ອ້າວ ລືມຕິດເກຍໄປເດ້. ປະມານນີ້ເດີພີ່ນ້ອງເດີ. ເຮ້ໆ ໆ ຖະໜົນເລກທີ 10 ນະ. ເຮ້ໆ ປ້າຍກ່ອນແດ່. ເຮົາຊິບໍ່ເວົ້າບໍ່? ບໍ່ເວົ້າດອກ. ເອົາ ທາດເອງຮັ່ງລອງເບິ່ງພີ່ນ້ອງ ວ່າຕອນນີ້ຖະໜົນຊິເຮັດອອກມານີ້ຮອດໃສແລ້ວຄັບຜົມນີ້. ສົງໄສເອົາໄປເຮັດຖະໜົນບໍ່ນີ້? ເອົາ ເຮຍໄປນຳ ເອົາ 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 ເອົາ. ມີ ເພິ່ນໄດ້ເຮັດອອກມາແລ້ວບໍ່ ຫຼືຈັ່ງໃດ? ໄປເບິ່ງກັນເດີພີ່ນ້ອງເດີ. ແຕ່ມື້ນີ້ກໍຍັງບໍ່ແມ່ນວັນສິນບໍ່? ເພາະວ່າວັນສິນໃຫຍ່ທີ່ເຂົາໄປໄຫວ້ເພິ່ນ. ທາງເສັ້ນນີ້ກໍເລີ່ມຊິໄດ້ຄອນກຣີດແລ້ວເດີພີ່ນ້ອງເດີ. ຈະໄດ້ຄອນກຣີດແລ້ວຄັບ. ງານທາດປີໜ້ານີ້ສົງໄສຈະໄດ້ທາງຄອນກຣີດລະ ປະມານ 3 ກິໂລກວ່າໆ. ນີ້ ຂຸດອອກຕົ້ນໄມ້ຕົ້ນນີ້ກໍຕ້ອງທະຍອຍອອກບໍ່ຈັກ ພີ່ນ້ອງ ພີ່ນ້ອງ. ໂອ້ ໂອ້ ໄດ້ມາຫຼາຍແມັດແລ້ວພີ່ນ້ອງ ກຳລັງທຳຕໍ່ມາເລື້ອຍໆ ຄັບ ທຳຕໍ່ມາເລື້ອຍໆ ພີ່ນ້ອງ ເຂດກໍ່ສ້າງ. ເອົາ ນີ້ໆ ພີ່ນ້ອງ ກໍໄດ້ຫຼາຍແມັດແລ້ວຄັບຜົມ ໄດ້ຫຼາຍແມັດແລ້ວເດີພີ່ນ້ອງເດີ. ເອົາ ໂອເຄ ສີ່ເລນເຕັມໆ ເລີຍບາດນີ້ ສະບາຍໄປອີກ ນີ້ຄັບ ໄດ້ສີ່ເລນເຕັມໆ ພີ່ນ້ອງ. ເອົາ ທຳໄປທີລະຂັ້ນຕອນ ມາປີໃໝ່ເຖິງຮອດນີ້ພີ່ນ້ອງ. ແຕ່ຕອນນີ້ກໍຈັດມາຮອດພີ້ແລ້ວຄັບ. ໂອ້ ຄັກແລ້ວ ຄັກແລ້ວ. ຜູ້ໃດມີເຮືອນມີຊານ ດຽວນີ້ກໍໄດ້ອານິສົງໄປພີ່ນ້ອງ. ນີ້ ຄືບຄານໄປທີເລັກທີນ້ອຍເດ້ ກໍເລີ່ມວາງຕົວນີ້ແລ້ວ. ນີ້ພີ່ນ້ອງ ຄັກແລ້ວ ຄັກແລ້ວ. ເອົາ ຄືບຄານໄປ. ປີໜ້ານີ້ອາດຈະໄດ້ທາງດີແດ່ ໄດ້ທາງແບບຄອນກຣີດເຂົ້າຫາທາດພີ່ນ້ອງ ຮຽບຮ້ອຍໄປ. ນີ້ຄືພະທາດເດີພີ່ນ້ອງເດີ ທາງໜ້ານີ້ ໂອ້ ພະທາດ ໂອ້ ຮະ ມີໂອກາດເພິ່ນຊິມາໄຫວ້ເພິ່ນ ພະທາດ ນີ້ຊື່ພໍ່ບຸນບໍ່? ນີ້ລະວະ ຢາກຢູ່ເດ້. ຫື? ຢາກຢູ່ເດ້. ເອົາຊື້ ເອົາພຸ້ນກໍໄດ້ໄປ. ນີ້ໂປ່ງລົງ ນີ້ຈະວ່າເຈົ້າຊິໄປ ມັນເປັນໃຫຍ່. ປີ້ງໄກ່ກັນໄປແລ້ວ. ຢາກໄດ້ວະ. ປີ້ງໄກ່ເຂົ້າກຳ ຂຶ້ນຊື່ ເຂົ້າກຳພອນສິມ ແລ້ວກໍປີ້ງໄກ່ ແລ້ວກໍເຂົ້າປຸ້ນພອນສິມເດີພີ່ນ້ອງເດີ. ໂອເຄ ທາງເມືອງເດີພີ່ນ້ອງເດີ ເຂົ້າເມືອງ ທາງເສັ້ນນີ້ ທາງຫຼັງນີ້ໄປພະທາດອີງຮັງ ທາງໜ້ານີ້ເຂົ້າຕົວເມືອງສະຫວັນນະເຂດເຮົາ ເຈົ້າ ອອກຄືບ້ານຍາງສູງ ອອກທີ 13 ໃຕ້ກໍໄດ້ພີ່ນ້ອງ ໄປທາດໂພນທາດເພນກໍໄດ້ເສັ້ນນີ້ ຕັດຕໍ່ກັນທັງໝົດພີ່ນ້ອງເດີ. ນີ້ຄັບ ຄັກໆໆ ເລີຍນີ້ ບຶງວະພີ່ນ້ອງ ບຶງວະບຶງໃຈ. ລົງທຶນບັກຄັກໆເລີຍ. ເອ ພັງເໝິດຮ້ານ ດຽວມີທຶນກໍລົງມາລົງທຶນໃໝ່ເດີພີ່ນ້ອງເດີ. ເຮັດຮ້ານໄດ້ມາດຕະຖານ ລູກຄ້າກໍຊິມາຢູ່ດອກ ມັນກໍບໍ່ໄດ້ໄກອອກຈາກຕົວເມືອງມາແຄ່ 3-4 ກິໂລ 5 ກິໂລ. ມີເສົາອາທິດຄືແຕ່ກ່ອນ ພີ່ນ້ອງເອີຍ ແຕ່ເຮັດກໍຢ່າແພງຫຼາຍ ເປັນຜູ້ທີ່ກິນອາຫານມີປະສົບການນີ້ ມາເປີດໄດ້ເລີຍພີ່ນ້ອງ. ແຕ່ບໍ່ຮູ້ວ່າຊິເຊົ່າແບບໃດເດີ ເຊົ່າກັບບ້ານກັບເມືອງບໍ່ ຫຼືແບບໃດ ເບິ່ງວ່າເຮົາ ເປັນບຶງທີ່ໃຫຍ່ພີ່ນ້ອງຄັບ ມີການແຂ່ງເຮືອ ຊ່ວງເຮືອກັນອີກເດີ ປະມານນີ້ ຍອດເລີຍ. ຖະໜົນກໍດີແລ້ວພີ່ນ້ອງ ເພິ່ນບູລະນະໃໝ່ກໍໄດ້ ຄືຊິໄດ້ຫຼາຍປີຢູ່ດອກ. ບຶງວະ ນີ້ບ້ານບຶງວະ ທາງຂ້າງນີ້ກໍເປັນທົ່ງໄຮ່ທົ່ງນາທຳມະຊາດ ນາແຊງເຮົາກໍຂຶ້ນຢູ່ແລ້ວ ມັນນາປັງເຮົາກໍໄດ້ ນາປີແລ້ວກໍຈັດນາປັງຕໍ່ພີ່ນ້ອງ. ອັນນີ້ອາດຊິມີຮ້ານຂຶ້ນມາໃໝ່ບໍ່ຈັກ ນີ້ກໍເລີ່ມໄຖ ເລີ່ມປູກຫຍັງ ຄັກແລ້ວ ຄັກແລ້ວ ເອົາທາງໜ້າອອກໃຫ້ມັນຄືກວ້າງໆ ມັນຈັ່ງເປັນຕາຢູ່ຕາເບິ່ງພີ່ນ້ອງເອີຍ. ບຶງທີ່ໃຫຍ່ ບຶງທີ່ເຢັນ ທຳມະຊາດ. ທາງຂ້າງນີ້ກໍເປັນທົ່ງໄຮ່ທົ່ງນາ ຕອນນີ້ກໍຍັງທຳນາແຊງແລ້ວ ຫວ່ານແລ້ວ. ອອກມາຈາກຕົວເມືອງກໍຖືວ່າບໍ່ໄກພີ່ນ້ອງ ປະມານ 3-4 ກິໂລນີ້ ປະມານນີ້ 4-5 ກິໂລແລ້ວພີ່ນ້ອງ. ນີ້ຮ້ານນີ້ຍັງເປີດປົກກະຕິພີ່ນ້ອງ ຮ້ານນີ້ເປີດມາດົນແລ້ວ ສົງໄສເປັນດິນດອນ ດິນຮ້ານຢູ່ແຖວນີ້ເລີຍ. ຮ້ານກໍໂອເຄພີ່ນ້ອງ ມາໄລ່ເຮືອນແພ. ໃຜຢາກອັນນັ້ນກໍມາລົງທຶນ ມີທຶນກໍມາເຮັດທຶນພີ່ນ້ອງ ຊິເຊົ່າບໍ່ ຫຼືຊິແບບໃດກໍມາວ່າກັນ ຕົກລົງກັນເອົາ. ສະພາບແບບດຽວ ຍອດ ນ້ຳກໍນິ່ງພີ່ນ້ອງ ຊ່ວງເຮືອແຂ່ງເຮືອແຕ່ລະປີ. ນີ້ກໍທົ່ງນາແລ້ວ ກ່ຽວຈີຂຶ້ນມາແລ້ວພີ່ນ້ອງ ກ່ຽວຂຶ້ນມາແລ້ວຄັບ. ນາປັງ ຫຼືວ່ານາແຊງ ລາວເຮົາເອີ້ນວ່ານາແຊງ ສ່ວນໄທເຮົາເອີ້ນວ່ານາປັງ. ອັນນີ້ກໍມີຮ້ານກາເຟ ເຮືອນນ້ອຍ. ໂອ້ ເຮັດຫຍັງຕໍ່ ເອົາ ຂະຫຍັບຂະຫຍາຍໄປເລື້ອຍ ຜູ້ມີທຶນກໍໄດ້ ຜູ້ບໍ່ມີທຶນກໍສ່ຳເກົ່າ. ຄືຈານທອນນີ້ກໍທຶນບໍ່ຫຼາຍ ກໍຢູ່ສ່ຳເກົ່າ ຊິເຮັດຕໍ່ກໍບໍ່ໄດ້ຍາກ. ນີ້ ໄປຄອນກຣີດແລ້ວນີ້ ໂອເຄຄັບ ເຂົ້າເມືອງຕໍ່ ເຮງໆ ລວຍໆ ທຸກທ່ານທຸກຄົນ ພັດທະນາໄປເລື້ອຍໆ ບາຍບາຍຄັບ.